ບາຍດີທ່ານຜູ້ຊົມ ແລະ ສະມາຊິກຄົນພິການທີ່ກຳລັງໃຫ້ກຽດຕິດຕາມຮັບຊົມລາຍການເພື່ອຄົນພິການຢູ່ໃນຂະນະນີ້ ທາງໂທລະພາບແຫ່ງຊາດລາວ. ມາພົບກັບທ່ານຜູ້ຊົມ ແລະ ສະມາຊິກຄົນພິການ, ທາງລາຍການໄດ້ນຳເອົາຂ່າວ ແລະ ກິດຈະກຳການເຄື່ອນໄຫວວຽກງານຂອງຄົນພິການໃນໜຶ່ງເດືອນຜ່ານມາ ມາໃຫ້ທ່ານໄດ້ຕິດຕາມຮັບຊົມ. ເຊິ່ງໄລຍະທຳອິດຈະພາທ່ານໄປຊົມຂ່າວການຝຶກອົບຮົມສິດທິ ແລະ ຄວາມສະເໝີພາບໃຫ້ນັກສຶກສາວິທະຍາໄລສ້າງຄູດົງຄຳຊ້າງ. ຕໍ່ດ້ວຍຂ່າວພິທີເຊັນບົດບັນທຶກຄວາມເຂົ້າໃຈ USAID ໂອກາດ ເພື່ອສະໜັບສະໜູນການພັດທະນາແບບມີສ່ວນຮ່ວມຂອງຄົນພິການຢູ່ໃນ ສປປ ລາວ. ເນື້ອໃນລາຍລະອຽດຊິມີຄືແນວໃດ ຂໍເຊີນທ່ານໄປຕິດຕາມຈາກທາງລາຍການ. ການຝຶກອົບຮົມກ່ຽວກັບສິດທິ ແລະ ຄວາມສະເໝີພາບຂອງຄົນພິການໃຫ້ກັບນັກສຶກສາວິທະຍາໄລສ້າງຄູດົງຄຳຊ້າງ ນະຄອນຫຼວງວຽງຈັນ. ໃນວັນທີ 2 ຫາວັນທີ 3 ພຶດສະພາ ປີ 2019 ຢູ່ວິທະຍາໄລສ້າງຄູດົງຄຳຊ້າງ ໄດ້ມີການຈັດຝຶກອົບຮົມສິດທິ ແລະ ຄວາມສະເໝີພາບຂອງຄົນພິການ ໃຫ້ກັບນັກສຶກສາວິທະຍາໄລສ້າງຄູດົງຄຳຊ້າງ ນະຄອນຫຼວງວຽງຈັນ ໂດຍການເປັນປະທານຂອງທ່ານ ບຸນເລີດ ສິງລັດຕະນະ ຮອງອຳນວຍການໄລສ້າງຄູດົງຄຳຊ້າງ ໂດຍການເຂົ້າຮ່ວມຂອງທ່ານນາງ ໄໝ ສິລິພົງພັນ ອຳນວຍການສະມາຄົມຄົນພິການແຫ່ງຊາດລາວ, ທີມງານຄູຝຶກສິດທິ ແລະ ຄວາມສະເໝີພາບຂອງຄົນພິການ, ນັກສຶກສາວິທະຍາໄລສ້າງຄູດົງຄຳຊ້າງ. ຈຸດປະສົງໃນການຈັດຝຶກອົບຮົມ ແມ່ນເພື່ອເພີ່ມທະວີຄວາມຮັບຮູ້ໃຫ້ກັບນັກສຶກສາກ່ຽວກັບສິດທິ ແລະ ຄວາມສະເໝີພາບຂອງຄົນພິການ, ເພື່ອປ່ຽນແປງທັດສະນະຄະຕິ, ພຶດຕິກຳຂອງສັງຄົມ, ຂອງບຸກຄົນ, ເຂົ້າໃຈໃນທາງດ້ານລົບໃຫ້ເປັນທາງດ້ານບວກຫຼາຍຂຶ້ນ, ເພື່ອກະຕຸກຍູ້ເພີ່ມທະວີຄວາມເຂົ້າໃຈກ່ຽວກັບສິດທິ ແລະ ຄວາມສະເໝີພາບຂອງຄົນພິການ, ສະໜັບສະໜູນໃຫ້ຄົນພິການມີສ່ວນຮ່ວມໃນວຽກງານເສດຖະກິດ ແລະ ສັງຄົມຫຼາຍຂຶ້ນ. ການຝຶກອົບຮົມໃນຄັ້ງນີ້, ທີມງານຄູຝຶກສິດທິ ແລະ ຄວາມສະເໝີພາບຂອງຄົນພິການຂອງສະມາຄົມຄົນພິການແຫ່ງຊາດລາວ ໄດ້ຂຶ້ນນຳສະເໜີໃຫ້ນັກສຶກສາໄດ້ຮັບຮູ້ເຖິງສົນທິສັນຍາສາກົນວ່າດ້ວຍສິດທິຂອງຄົນພິການ ແລະ ກົດໝາຍວ່າດ້ວຍຄົນພິການໂດຍຫຍໍ້, ການນຳສະເໜີປະເພດຄົນພິການ, ຄວາມເປັນພິການ, ສາເຫດ ແລະ ການປ້ອງກັນຄວາມເປັນພິການ, ລັກສະນະສະເພາະ, ນິໄສໃຈຄໍ, ຄວາມຕ້ອງການຂອງຄົນພິການ ແລະ ຄົນບໍ່ເປັນພິການ, ຄວາມຊິນເຄີຍທີ່ມີຕໍ່ຄົນພິການໂດຍການຫຼິ້ນເກມ. ໄດ້ມີການນຳສະເໜີບົດຮຽນກ່ຽວກັບວົງຈອນການຈຳແນກ ແລະ ສິ່ງກີດຂວາງຫຼັກໆທີ່ມີຕໍ່ກັບຄົນພິການ ໃນກໍລະນີສຶກສາໂດຍແບ່ງກຸ່ມຄົ້ນຄວ້າ. ທາງທີມງານຄູຝຶກສິດທິ ແລະ ຄວາມສະເໝີພາບຂອງຄົນພິການ ໄດ້ນຳພານັກສຶກສາວິທະຍາໄລສ້າງຄູດົງຄຳຊ້າງ ເຮັດກິດຈະກຳສາທິດຄວາມເປັນພິການແຕ່ລະປະເພດ ເຊັ່ນ ການສາທິດໃຊ້ລໍ້ເລື່ອນ ແລະ ໄມ້ຄ້ຳເທົ້າ ເພື່ອໃຫ້ນັກສຶກສາໄດ້ຮັບຮູ້ເຖິງຄວາມເປັນພິການທາງດ້ານຮ່າງກາຍ, ການນຳໃຊ້ຜ້າມັດຕາເພື່ອຢາກໃຫ້ຮັບຮູ້ເຖິງຄວາມເປັນພິການທາງດ້ານສາຍຕາ ແລະ ຕໍ່ຈາກນັ້ນກໍໄດ້ສະຫຼຸບເຖິງການສາທິດ ໂດຍຖາມເຖິງຄວາມຮູ້ສຶກຂອງນັກສຶກສາວ່າມີຄວາມຫຍຸ້ງຍາກ ແລະ ລຳບາກແນວໃດຕໍ່ກັບຄວາມເປັນພິການແຕ່ລະປະເພດ. ຕໍ່ຈາກນັ້ນທີມງານຄູຝຶກໄດ້ນຳສະເໜີບົດຮຽນກ່ຽວກັບວິເຄາະສິດໃນການເຂົ້າເຖິງການສຶກສາຂອງຄົນພິການ, ການມີວຽກເຮັດງານທຳ, ການເຂົ້າເຖິງຂໍ້ມູນຂ່າວສານ ແລະ ການມີສ່ວນຮ່ວມຂອງຄົນພິການ, ການລິເລີ່ມໃຫ້ຄົນພິການໃຫ້ມີສ່ວນຮ່ວມ. ຕໍ່ຈາກນັ້ນກໍໄດ້ນຳສະເໜີບົດຮຽນກ່ຽວກັບແນວທາງຂອງສິດທິມະນຸດຕໍ່ກັບຄວາມເປັນພິການ ແລະ ການພັດທະນາ, ການລິເລີ່ມໃຫ້ຄົນພິການມີສ່ວນຮ່ວມ, ວິທີການເຊື່ອມສານວຽກງານຂອງຄົນພິການ ແລະ ການຊ່ອຍເຫຼືອຄົນພິການໃນເບື້ອງຕົ້ນ. ສຸດທ້າຍກໍມີການສະຫຼຸບ ແລະ ຂຽນແບບຟອມປະເມີນຜົນ ຫຼັງຈາກຝຶກອົບຮົມ. ການຝຶກອົບຮົມດັ່ງກ່າວໄດ້ດຳເນີນໄປຕາມເປົ້າໝາຍທີ່ໄດ້ວາງໄວ້. ໃນວັນທີ 16 ພຶດສະພາ ປີ 2019 ຢູ່ທີ່ໂຮງແຮມຄລາວພລາຊາ ນະຄອນຫຼວງວຽງຈັນ ໄດ້ມີພິທີເຊັນບົດບັນທຶກຄວາມເຂົ້າໃຈໂຄງການ USAID ໂອກາດ ເພື່ອສະໜັບສະໜູນການພັດທະນາແບບມີສ່ວນຮ່ວມຂອງຄົນພິການຢູ່ໃນ ສປປ ລາວ. ໃຫ້ກຽດເຂົ້າຮ່ວມເປັນສັກຂີພະຍານໃນພິທີເຊັນບົດບັນທຶກຄວາມເຂົ້າໃຈໃນຄັ້ງນີ້ ໂດຍທ່ານນາງ ລີນາ ບິດເຕີ ເອກອັກຄະລັດຖະທູດສະຫະລັດອາເມລິກາປະຈຳ ສປປ ລາວ, ທ່ານນາງ ໃບຄຳ ຂັດຕິຍະ ຮອງລັດຖະມົນຕີກະຊວງແຮງງານ ແລະ ສະຫວັດດີການສັງຄົມ, ທ່ານນາງ ຊາລາ ບູນາກີ ຫົວໜ້າອົງການ World Education ປະຈຳ ສປປ ລາວ. ແຂກທີ່ເຂົ້າຮ່ວມແມ່ນບັນດາທ່ານຄະນະຫ້ອງການ, ຄະນະກົມກະຊວງແຮງງານ ແລະ ສະຫວັດດີການສັງຄົມ, ຕາງໜ້າຈາກບັນດາກະຊວງອ້ອມຂ້າງສູນກາງ, ທ່ານຜູ້ຕາງໜ້າຈາກຫ້ອງວ່າການແຂວງ, ພະແນກແຮງງານ ແລະ ສະຫວັດດີການສັງຄົມ, ພະແນກສາທາລະນະສຸກ, ພະແນກການຕ່າງປະເທດແຂວງຊຽງຂວາງ ແລະ ແຂວງສະຫວັນນະເຂດ, ສູນການແພດຟື້ນຟູນາທິການ, ຫົວໜ້າກົມ, ຮອງກົມ, ທ່ານຜູ້ຕາງໜ້າຈາກອົງການຈັດຕັ້ງທາງສາກົນ, ອົງການຈັດຕັ້ງທາງສັງຄົມ, ບັນດາສະມາຄົມຄົນພິການ ແລະ ພາກສ່ວນທີ່ກ່ຽວຂ້ອງເຂົ້າຮ່ວມ. ໃນພິທີເຊັນບົດບັນທຶກຄວາມເຂົ້າໃຈໂຄງການໂອກາດໃນຄັ້ງນີ້, ບັນດາແຂກທີ່ເຂົ້າຮ່ວມໄດ້ຮັບຟັງການປະກອບຄຳຄິດຄຳເຫັນຂອງທ່ານຜູ້ໃຫ້ການສະໜັບສະໜູນ ແລະ ທ່ານຄະນະນຳ. ໃນນັ້ນ ທ່ານນາງ ລີນາ ບີເຕີ ເອກອັກຄະລັດຖະທູດສະຫະລັດອາເມລິກາປະຈຳ ສປປ ລາວ ໄດ້ກ່າວວ່າ ບົດບັນທຶກຄວາມເຂົ້າໃຈສະບັບນີ້ເປັນຂີດໝາຍຂອງການມີສ່ວນຮ່ວມທີ່ສຳຄັນສຳລັບສອງປະເທດຂອງພວກເຮົາ, ແນໃສ່ສົ່ງເສີມໃຫ້ຄົນພິການສາມາດຊ່ວຍຕົນເອງໄດ້ ແລະ ໃຫ້ພວກເຂົາສາມາດເຂົ້າເຖິງການບໍລິການທາງດ້ານສຸຂະພາບ ແລະ ດຳລົງຊີວິດຢູ່ໃນສັງຄົມຢ່າງເທົ່າທຽມກັນຢູ່ໃນ ສປປ ລາວ ແລະ ສະຫະລັດອາເມລິກາ ມີຄວາມມຸ່ງໝັ້ນທີ່ໃຫ້ການສະໜັບສະໜູນລັດຖະບານແຫ່ງ ສປປ ລາວ ເພື່ອໃຫ້ຄົນພິການສາມາດດຳລົງຊີວິດໄດ້ຢ່າງເຕັມທີ່ ແລະ ມີປະສິດທິຜົນ. ພິທີເຊັນບົດບັນທຶກຄວາມເຂົ້າໃຈໂຄງການໂອກາດຄັ້ງນີ້ ໄດ້ຖືກຮ່ວມລົງນາມໂດຍທ່ານ ຄຳປິງ ແສງຕ່າງນາລາດ ຫົວໜ້າກົມນະໂຍບາຍຕໍ່ຜູ້ມີຜົນງານພິການ ແລະ ຜູ້ອາຍຸສູງ, ທັງເປັນຫົວໜ້າກອງເລຂາຄະນະກຳມະການແຫ່ງຊາດເພື່ອຄົນພິການ ແລະ ຜູ້ອາຍຸສູງ, ກະຊວງແຮງງານ ແລະ ສະຫວັດດີການສັງຄົມ ແລະ ທ່ານນາງ ຊາລາ ບູນາກີ ຫົວໜ້າອົງການ World Education ປະຈຳ ສປປ ລາວ. ບົດບັນທຶກຄວາມເຂົ້າໃຈເພື່ອປັບປຸງການເປັນຢູ່ທີ່ດີຂອງຄົນພິການຢູ່ໃນ ສປປ ລາວ ໂດຍຜ່ານໂຄງການ USAID ໂອກາດ ເຊິ່ງເປັນໂຄງການໄລຍະ 5 ປີ ທີ່ໄດ້ຖືກຮັບທຶນຊ່ວຍເຫຼືອສະໜັບສະໜູນຈາກລັດຖະບານສະຫະລັດອາເມລິກາ ຜ່ານອົງການພັດທະນາສາກົນປະເທດສະຫະລັດອາເມລິກາ ຫຼື ອົງການ USAID ແລະ ຈັດຕັ້ງປະຕິບັດໂດຍອົງການ World Education. ໂຄງການ USAID ໂອກາດມີເປົ້າໝາຍໃນການປັບປຸງການເຂົ້າເຖິງການບໍລິການ ເຊັ່ນ ການບໍລິການທາງດ້ານສຸຂະພາບ, ການບໍລິການດ້ານການຟື້ນຟູໜ້າທີ່ການທີ່ມີຄຸນນະພາບ, ເພີ່ມໂອກາດດ້ານການມີວຽກເຮັດງານທຳໃຫ້ແກ່ຄົນພິການ ແລະ ເສີມສ້າງຄວາມເຂັ້ມແຂງວຽກງານທາງດ້ານສຸຂະພາບ ແລະ ເສດຖະກິດ ໂດຍຜ່ານການມີສ່ວນຮ່ວມຂອງພາກສ່ວນທີ່ກ່ຽວຂ້ອງ. ຕໍ່ໄປໄປຮັບຊົມຂ່າວກອງປະຊຸມວິຊາການກ່ຽວກັບໂຄງການໂອກາດ, ຕໍ່ດ້ວຍຂ່າວກອງປະຊຸມປຶກສາຫາລືວ່າດ້ວຍຄົນພິການ ແລະ ການຂັບຂີ່ຍານພາຫະນະຕາມທ້ອງຖະໜົນ. ກອງປະຊຸມວິຊາການກ່ຽວກັບໂຄງການໂອກາດ. ໃນຕອນບ່າຍຂອງວັນທີ 16 ພຶດສະພາ ປີ 2019 ໄດ້ມີການຈັດກອງປະຊຸມວິຊາການກ່ຽວກັບໂຄງການໂອກາດ ຢູ່ທີ່ໂຮງແຮມຄຣາວພລາຊາ ນະຄອນຫຼວງວຽງຈັນ ໂດຍການເປັນປະທານຂອງທ່ານ ຄຳປິງ ແສງຕ່າງນາລາດ ຫົວໜ້າກົມນະໂຍບາຍຕໍ່ຜູ້ມີຜົນງານພິການ ແລະ ຜູ້ອາຍຸສູງ, ທ່ານ ເບີນາດ ແຟຣງ ຫົວໜ້າໂຄງການໂອກາດຂອງອົງການ World Education ແລະ ແຂກທີ່ເຂົ້າຮ່ວມແມ່ນບັນດາທ່ານຄະນະຫ້ອງການ, ຄະນະກົມກະຊວງແຮງງານ ແລະ ສະຫວັດດີການສັງຄົມ, ຕາງໜ້າຈາກບັນດາກະຊວງອ້ອມຂ້າງສູນກາງ, ທ່ານຜູ້ຕາງໜ້າຈາກຫ້ອງວ່າການແຂວງ, ພະແນກແຮງງານ ແລະ ສະຫວັດດີການສັງຄົມ, ພະແນກສາທາລະນະສຸກ, ພະແນກການຕ່າງປະເທດ ຊຽງຂວາງ ແລະ ແຂວງສະຫວັນນະເຂດ, ທ່ານຜູ້ຕາງໜ້າຈາກອົງການຈັດຕັ້ງທາງສາກົນ, ອົງການຈັດຕັ້ງທາງສັງຄົມ, ຮອງຫົວໜ້າກົມປິ່ນປົວ ແລະ ຟື້ນຟູໜ້າທີ່ການ ກະຊວງສາທາລະນະສຸກ, ອຳນວຍການສູນການແພດຟື້ນຟູໜ້າທີ່ການ ສະມາຄົມຄົນພິການແຫ່ງຊາດລາວ ແລະ ພາກສ່ວນທີ່ກ່ຽວຂ້ອງເຂົ້າຮ່ວມ. ອົງການ USAID ເຮັດຮ່ວມກັບລັດຖະບານລາວ, ອົງການ World Education, ອົງການມະນຸດສະທຳ ແລະ ການມີສ່ວນຮ່ວມ ແລະ ອົງການຈັດຕັ້ງທາງສັງຄົມ ເພື່ອພັດທະນາ ແລະ ຈັດຕັ້ງປະຕິບັດບັນດານະໂຍບາຍການມີສ່ວນຮ່ວມຂອງຄົນພິການ ເພື່ອຮັບປະກັນວ່າບໍ່ມີໃຜຖືກປະຖິ້ມໄວ້ຢູ່ເບື້ອງຫຼັງ. ໂຄງການ USAID ໂອກາດ ມີເປົ້າໝາຍໃນການປັບປຸງການເຂົ້າເຖິງການບໍລິການ ເຊັ່ນ ການບໍລິການດ້ານສຸຂະພາບ, ການບໍລິການດ້ານການຟື້ນຟູໜ້າທີ່ການທີ່ມີຄຸນນະພາບ, ເພີ່ມໂອກາດການມີວຽກເຮັດງານທຳໃຫ້ແກ່ຄົນພິການ ແລະ ເສີມສ້າງຄວາມເຂັ້ມແຂງວຽກງານທາງດ້ານສຸຂະພາບ ແລະ ເສດຖະກິດ ໂດຍຜ່ານການມີສ່ວນຮ່ວມຂອງພາກສ່ວນທີ່ກ່ຽວຂ້ອງ. ພາຍໃນກອງປະຊຸມ, ຜູ້ເຂົ້າຮ່ວມໄດ້ຮັບຟັງການນຳສະເໜີໂຄງການໂອກາດ ແລະ ກິດຈະກຳລວມຂອງໂຄງການໂດຍທ່ານຫົວໜ້າໂຄງການ. ຕໍ່ຈາກນັ້ນແຕ່ລະຂະແໜງການກໍໄດ້ມີການນຳສະເໜີພາລະບົດບາດ, ສິດ ແລະ ໜ້າທີ່ໃນການຈັດຕັ້ງປະຕິບັດກິດຈະກຳ ແລະ ຜົນໄດ້ຮັບຢູ່ໃນໂຄງການໂອກາດຂອງແຕ່ລະຂະແໜງການ. ພາຍໃນກອງປະຊຸມໄດ້ມີການປຶກສາຫາລື ການເລີ່ມຕົ້ນຈັດຕັ້ງປະຕິບັດໂຄງການໂອກາດໃນສອງແຂວງ ນັ້ນກໍຄືແຂວງຊຽງຂວາງ ແລະ ແຂວງສະຫວັນນະເຂດ ເພື່ອໃຫ້ຄົນພິການສາມາດຊ່ອຍເຫຼືອຕົນເອງ, ເພິ່ງຕົນເອງ, ມີສ່ວນຮ່ວມເຂົ້າໃນການພັດທະນາເສດຖະກິດ ແລະ ສັງຄົມໄດ້. ກອງປະຊຸມປຶກສາຫາລືວ່າດ້ວຍຄົນພິການ ແລະ ການຂັບຂີ່ຍານພາຫະນະຕາມທ້ອງຖະໜົນ ໃນວັນທີ 17 ພຶດສະພາ ປີ 2019 ຢູ່ທີ່ເຮືອນຮັບແຂກກະຊວງແຮງງານ ແລະ ສະຫວັດດີການສັງຄົມ ບ້ານໂພນສະຫວ່າງ ເມືອງຈັນທະບູລີ ນະຄອນຫຼວງວຽງຈັນ ໄດ້ມີການຈັດກອງປະຊຸມປຶກສາຫາລືວ່າດ້ວຍຄົນພິການ ແລະ ການຂັບຂີ່ຍານພາຫະນະຕາມທ້ອງຖະໜົນ ໂດຍການເປັນປະທານກ່າວເປີດກອງປະຊຸມ ທ່ານນາງ ໄໝ ສີລິພົງພັນ ອຳນວຍການສະມາຄົມຄົນພິການແຫ່ງຊາດລາວ, ທ່ານ ຄຳປິງ ແສງຕານາລາດ ຫົວໜ້າກົມນະໂຍບາຍຕໍ່ຜູ້ມີຜົນງານພິການ ແລະ ຜູ້ອາຍຸສູງ ກະຊວງແຮງງານ ແລະ ສະຫວັດດີການສັງຄົມ. ບັນດາແຂກທີ່ເຂົ້າຮ່ວມກອງປະຊຸມໃນຄັ້ງນີ້ ແມ່ນມາຈາກຫຼາຍພາກສ່ວນຄື ຫົວໜ້າພະແນກ, ຮອງຫົວໜ້າພະແນກຈະລາຈອນ ແລະ ການຂັບຂີ່ ກະຊວງໂຍທາທິການ ແລະ ຂົນສົ່ງ, ຫົວໜ້າຄຸ້ມຄອງສອບເສັງໃບຂັບຂີ່ນະຄອນຫຼວງວຽງຈັນ, ຮອງຫົວໜ້າກອງບັນຊາການວິຊາການ, ຫົວໜ້າພະແນກ ແລະ ຮອງຫົວໜ້າພະແນກຕຳຫຼວດຈະລາຈອນ ໃນຫ້າເມືອງ ເຊັ່ນ ເມືອງຫາດຊາຍຟອງ, ເມືອງສີສັດຕະນາກ, ເມືອງສີໂຄດຕະບອງ, ເມືອງໄຊເສດຖາ, ເມືອງຈັນທະບູລີ ແລະ ໜຶ່ງນະຄອນຫຼວງ, ຕາງໜ້າໂຮງຮຽນສອນຂັບລົດທົ່ງສາງນາງ, ລວມທັງຕາງໜ້າຄົນພິການທາງດ້ານຮ່າງກາຍ ແລະ ທາງດ້ານການໄດ້ຍິນເຂົ້າຮ່ວມ. ຈຸດປະສົງໃນການຈັດກອງປະຊຸມໃນຄັ້ງນີ້ ແມ່ນເພື່ອປຶກສາຫາລື ແລະ ຄົ້ນຄວ້າແນວທາງການຊ່ອຍເຫຼືອຄົນພິການໃຫ້ເຂົາເຈົ້າຂັບຂີ່ຍານພາຫະນະຕາມທ້ອງຖະໜົນໄດ້ຢ່າງຖືກຕ້ອງຕາມລະບຽບການ, ນັ້ນກໍຄືການອອກໃບຂັບຂີ່ໃຫ້ຄົນພິການ ແລະ ການຮຽນຮູ້ກົດລະບຽບຈະລາຈອນ. ບັນດາທ່ານແຂກທີ່ເຂົ້າຮ່ວມໃນກອງປະຊຸມໄດ້ຮັບຟັງການນຳສະເໜີພັນທະຂອງລັດຖະບານລາວ ໃນການຈັດຕັ້ງປະຕິບັດສົນທິສັນຍາສາກົນວ່າດ້ວຍສິດທິຂອງຄົນພິການ, ການນຳສະເໜີເນື້ອໃນບາງມາດຕາທີ່ພົວພັນເຖິງການເຂົ້າເຖິງອາຄານສະຖານທີ່ ແລະ ການຂົນສົ່ງສາທາລະນະທີ່ກຳນົດໄວ້ຢູ່ໃນກົດໝາຍວ່າດ້ວຍຄົນພິການ. ສະເໜີໂດຍທ່ານ ຄຳປິງ ແສງຕານາລາດ ຫົວໜ້າກົມນະໂຍບາຍຕໍ່ຜູ້ມີຜົນງານພິການ ແລະ ຜູ້ອາຍຸສູງ ກະຊວງແຮງງານ ແລະ ສະຫວັດດີການສັງຄົມ. ຕໍ່ຈາກນັ້ນກໍໄດ້ມີການນຳສະເໜີສະຖິຕິຂໍ້ມູນຄົນພິການທີ່ສາມາດຂັບຂີ່ຍານພາຫະນະໃນນະຄອນຫຼວງ, ສະພາບຄວາມຫຍຸ້ງຍາກຂອງຄົນພິການທີ່ພົບພໍ້ເວລາຂັບຂີ່ຍານພາຫະນະຕາມທ້ອງຖະໜົນ, ຄົນພິການທາງດ້ານຮ່າງກາຍ ແລະ ຄົນພິການທາງດ້ານການໄດ້ຍິນ, ໄດ້ແລກປ່ຽນຄວາມຄິດເຫັນລະຫວ່າງບັນດາແຂກທີ່ເຂົ້າຮ່ວມ ແລະ ຄະນະຮັບຜິດຊອບກອງປະຊຸມ ໄດ້ມີການປຶກສາຫາລືຄົ້ນຄວ້າໃນແນວທາງແກ້ໄຂບັນຫາຊ່ອຍເຫຼືອຄົນພິການ ເພື່ອໃຫ້ເຂົາເຈົ້າເຂົ້າຮອດເຂົ້າເຖິງການຂົນສົ່ງສາທາລະນະ ແລະ ການຂັບຂີ່ຍານພາຫະນະຕາມທ້ອງຖະໜົນ ຢ່າງຖືກຕ້ອງຕາມລະບຽບການ ແລະ ປອດໄພ. ມາເຂົ້າສູ່ໄລຍະທີສອງຂອງທາງລາຍການ ຈະພາທ່ານໄປຊົມຂ່າວພິທີລົງນາມບົດບັນທຶກຄວາມເຂົ້າໃຈລະຫວ່າງກົມນະໂຍບາຍຕໍ່ຜູ້ມີຜົນງານພິການ ແລະ ຜູ້ອາຍຸສູງ ກະຊວງແຮງງານ ແລະ ສະຫວັດດີການສັງຄົມ ແລະ ອົງການຄົນພິການອາຊີເພື່ອການພັດທະນາປະຈຳ ສປປ ລາວ. ຕໍ່ດ້ວຍຂ່າວກອງປະຊຸມສຳມະນາກ່ຽວກັບການຂະຫຍາຍອົງກອນ ການປະຕິບັດງານທີ່ດີ ແລະ ບັນດາອົງການຈັດຕັ້ງຂອງຄົນພິການ. ເນື້ອໃນລາຍລະອຽດຊິມີຄືແນວໃດ ຂໍເຊີນທ່ານໄປຕິດຕາມຈາກທາງລາຍການ. ເປັນເວລາຫຼາຍກວ່າ 10 ປີທີ່ກະຊວງແຮງງານ ແລະ ສະຫວັດດີການສັງຄົມ ເຊິ່ງຕາງໜ້າໂດຍກົມນະໂຍບາຍຕໍ່ຜູ້ມີຜົນງານພິການ ແລະ ຜູ້ອາຍຸສູງ ແລະ ອົງການຄົນພິການອາຊີເພື່ອການພັດທະນາ ໄດ້ມີການຮ່ວມມືກັນໃນການຈັດຕັ້ງປະຕິບັດໂຄງການເພື່ອສະໜັບສະໜູນຄົນພິການລາວໃຫ້ມີອາຊີບ ແລະ ມີສ່ວນຮ່ວມຢູ່ໃນສັງຄົມ. ໃນວັນທີ 24 ພຶດສະພາ ປີ 2019 ຢູ່ທີ່ໂຮງແຮມນິວໂຣດ ນະຄອນຫຼວງວຽງຈັນ ໄດ້ມີພິທີລົງນາມບົດບັນທຶກຄວາມເຂົ້າໃຈລະຫວ່າງກະຊວງແຮງງານ ແລະ ສະຫວັດດີການສັງຄົມ ແລະ ອົງການຄົນພິການອາຊີເພື່ອການພັດທະນາປະຈຳ ສປປ ລາວ ໂຄງການສ້າງວຽກເຮັດງານທຳໃຫ້ແກ່ກັບຄົນພິການຢູ່ແຂວງຫົວພັນໄລຍະທີ 2 ແລະ ກິດຈະກຳສ້າງຄວາມເຂັ້ມແຂງໃຫ້ແກ່ສະມາຄົມຫູໜວກ ແລະ ສົ່ງເສີມພາສາມື. ບົດບັນທຶກຄວາມເຂົ້າໃຈໂຄງການໄດ້ຖືກລົງນາມໂດຍທ່ານ ຄຳປິງ ແສງຕານາລາດ ຫົວໜ້າກົມນະໂຍບາຍຕໍ່ຜູ້ມີຜົນງານພິການ ແລະ ຜູ້ອາຍຸສູງ ກະຊວງແຮງງານ ແລະ ສະຫວັດດີການສັງຄົມ ແລະ ທ່ານນາງ ມາດາມ ໂຕມິໂກະ ມາເອຈິມະ ປະທານອົງການຄົນພິການອາຊີເພື່ອການພັດທະນາ. ບັນດາແຂກທີ່ເຂົ້າຮ່ວມເປັນສັກຂີພະຍານໃນຄັ້ງນີ້ ແມ່ນມາຈາກຫຼາຍພາກສ່ວນ ຄື ຕາງໜ້າກົມອົງການຈັດຕັ້ງສາກົນ, ຕາງໜ້າກົມແຜນການ ແລະ ການຮ່ວມມືສາກົນ, ຕາງໜ້າກອງເລຂາຄະນະກຳມະການແຫ່ງຊາດເພື່ອຄົນພິການ ແລະ ຜູ້ອາຍຸສູງ, ຕາງໜ້າຫ້ອງວ່າການປົກຄອງແຂວງຫົວພັນ, ຕາງໜ້າຮອງຫົວໜ້າພະແນກແຮງງານ ແລະ ສະຫວັດດີການສັງຄົມແຂວງຫົວພັນ, ຕາງໜ້າຫ້ອງວ່າການປົກຄອງເມືອງວຽງໄຊ ແຂວງຫົວພັນ, ຕາງໜ້າພະແນກການຕ່າງປະເທດນະຄອນຫຼວງວຽງຈັນ, ຕາງໜ້າພະແນກແຮງງານ ແລະ ສະຫວັດດີການສັງຄົມນະຄອນຫຼວງວຽງຈັນ, ຕາງໜ້າຫ້ອງວ່າການແຮງງານສະຫວັດດີການສັງຄົມເມືອງສີສັດຕະນາກ, ຕາງໜ້າສະມາຄົມຄົນພິການແຫ່ງຊາດລາວ, ຕາງໜ້າສະມາຄົມຄົນຫູໜວກ, ຜູ້ຈັດການໂຄງການ ແລະ ຜູ້ປະສານງານໂຄງການຂອງອົງການຄົນພິການອາຊີເພື່ອການພັດທະນາ ເຂົ້າຮ່ວມເປັນສັກຂີພະຍານ. ໂຄງການສ້າງວຽກເຮັດງານທຳໃຫ້ແກ່ຄົນພິການຢູ່ແຂວງຫົວພັນໄລຍະທີ 2 ທີ່ຕັ້ງໂຄງການແມ່ນເມືອງວຽງໄຊ ແຂວງຫົວພັນ. ໄລຍະປະຕິບັດໂຄງການເລີ່ມແຕ່ມື້ອະນຸມັດຈົນເຖິງວັນທີ 31 ມັງກອນ ປີ 2021. ງົບປະມານຂອງໂຄງການ 215,000 ໂດລາສະຫະລັດ. ຜູ້ໃຫ້ທຶນສະໜັບສະໜູນໂດຍກະຊວງການຕ່າງປະເທດຍີ່ປຸ່ນ. ກິດຈະກຳຫຼັກໆຂອງໂຄງການແມ່ນ ສ້າງຕັ້ງສູນພັດທະນາຄົນພິການຢູ່ແຂວງຫົວພັນ, ປັບປຸງເສັ້ນທາງສຳລັບລໍ້ເລື່ອນຄົນພິການຢູ່ພາຍໃນສວນຊາກຸລະມິດຕະພາບລາວຍີ່ປຸ່ນ, ຝຶກອົບຮົມສ້າງຄວາມສາມາດໃຫ້ແກ່ພະນັກງານລັດຖະບານທີ່ກ່ຽວຂ້ອງໃນຂັ້ນທ້ອງຖິ່ນຢູ່ແຂວງຫົວພັນ, ຝຶກອົບຮົມວິຊາຊີບ ແລະ ພັດທະນາຄູຝຶກທີ່ເປັນຄົນພິການ. ຊື່ກິດຈະກຳ ສ້າງຄວາມເຂັ້ມແຂງໃຫ້ແກ່ສະມາຄົມຄົນຫູໜວກ ແລະ ສົ່ງເສີມພາສາມື. ທີ່ຕັ້ງກິດຈະກຳແມ່ນນະຄອນຫຼວງວຽງຈັນ. ໄລຍະການປະຕິບັດກິດຈະກຳແມ່ນ 1 ປີ, ເລີ່ມແຕ່ວັນທີ 11 ມັງກອນ ປີ 2019 ຈົນເຖິງວັນທີ 10 ມັງກອນ ປີ 2020. ງົບປະມານກິດຈະກຳ 40,000 ໂດລາສະຫະລັດ. ຜູ້ໃຫ້ທຶນການສະໜັບສະໜູນໂດຍມູນນິທິນິບພຣອນ ແລະ ອົງການຄົນພິການອາຊີເພື່ອການພັດທະນາ. ກິດຈະກຳຫຼັກໆ ສ້າງຄວາມເຂັ້ມແຂງດ້ານການບໍລິການຄຸ້ມຄອງໃຫ້ແກ່ສະມາຄົມຄົນຫູໜວກ ແລະ ຊຸກຍູ້ໃຫ້ຊາວໜຸ່ມຄົນຫູໜວກມີສ່ວນຮ່ວມໃນກິດຈະກຳຕ່າງໆຂອງສະມາຄົມ, ພັດທະນາຄວາມສາມາດໃຫ້ແກ່ຄົນພິການທາງດ້ານການໄດ້ຍິນ 30 ຄົນ ທີ່ມີທ່າແຮງເປັນໄປໄດ້ ແລະ ເຂົ້າໃຈກ່ຽວກັບວຽກງານການບໍລິຫານຂອງສະມາຄົມຄົນຫູໜວກ, ຈັດຝຶກອົບຮົມການເປັນຜູ້ນຳໃຫ້ແກ່ສະມາຊິກຢູ່ຕ່າງແຂວງ ເປັນຕົ້ນຢູ່ແຂວງຫຼວງພະບາງ ແລະ ແຂວງສະຫວັນນະເຂດ, ເປີດການຝຶກອົບຮົມພາສາມື ເພື່ອປູກຈິດສຳນຶກ ແລະ ສົ່ງເສີມພາສາມືລາວ. ກອງປະຊຸມສຳມະນາກ່ຽວກັບການຂະຫຍາຍຕົວຂອງອົງກອນ ແລະ ການປະຕິບັດທີ່ດີຂອງບັນດາອົງການຈັດຕັ້ງຂອງຄົນພິການ ໃນຕອນບ່າຍຂອງວັນທີ 24 ພຶດສະພາ ປີ 2019 ຢູ່ທີ່ຫ້ອງປະຊຸມຂອງສະມາຄົມຄົນພິການແຫ່ງຊາດລາວ ໄດ້ມີການຈັດກອງປະຊຸມສຳມະນາກ່ຽວກັບການຂະຫຍາຍຕົວຂອງອົງກອນ ແລະ ການປະຕິບັດທີ່ດີຂອງອົງການຈັດຕັ້ງຂອງຄົນພິການ. ບັນດາແຂກທີ່ເຂົ້າຮ່ວມແມ່ນອົງການຈັດຕັ້ງຂອງຄົນພິການ ແລະ ອົງການເພື່ອມະນຸດສະທຳ ແລະ ການມີສ່ວນຮ່ວມ. ຈຸດປະສົງໃນການຈັດກອງປະຊຸມໃນຄັ້ງນີ້ແມ່ນເພື່ອປຶກສາຫາລືແລກປ່ຽນຄວາມຄິດເຫັນກ່ຽວກັບການປະຕິບັດທີ່ດີຂອງບັນດາອົງການຈັດຕັ້ງຂອງຄົນພິການ, ນັ້ນກໍຄືທົບທວນການປະຕິບັດທີ່ດີ ແລະ ຮັບຮູ້ກ່ຽວກັບສິ່ງທີ່ເຮັດໃຫ້ພວກເຂົາປະສົບຜົນສຳເລັດ, ລະບຸຍຸດທະວິທີໄດ້ນຳໃຊ້ໃນການປະຕິບັດເພື່ອໃຫ້ປະສົບຜົນສຳເລັດ, ລະບຸການປ່ຽນແປງທີ່ເກີດຂຶ້ນໂດຍການບອກເລົ່າ ຫຼື ເລົ່າເລື່ອງຕ່າງໆ. ກໍໃກ້ມາເຖິງໄລຍະສຸດທ້າຍຂອງທາງລາຍການ ຈະພາທ່ານໄປຊົມຂ່າວພິທີມອບຮັບໃບຢັ້ງຢືນໃຫ້ກັບນັກຮຽນຊຸດຝຶກອົບຮົມຊຸດທີ 18 ທີ່ສູນພັດທະນາແມ່ຍິງພິການລາວ, ຕໍ່ດ້ວຍຂ່າວການຝຶກອົບຮົມກ່ຽວກັບສິດທິ ແລະ ຄວາມສະເໝີພາບຂອງຄົນພິການ ໃຫ້ກັບນັກສຶກສາວິທະຍາໄລສ້າງຄູດົງຄຳຊ້າງ ນະຄອນຫຼວງວຽງຈັນ. ເນື້ອໃນລາຍລະອຽດຊິມີຄືແນວໃດ ຂໍເຊີນທ່ານໄປຕິດຕາມຈາກທາງລາຍການ. ໃນຕອນບ່າຍຂອງວັນທີ 29 ພຶດສະພາ ປີ 2019 ໄດ້ມີພິທີມອບຮັບໃບຢັ້ງຢືນໃຫ້ນັກຮຽນຝຶກອົບຮົມຊຸດທີ 18 ໂດຍການເປັນປະທານຂອງທ່ານ ຄຳປິງ ແສງຕ່າງນາລາດ ຫົວໜ້າກົມນະໂຍບາຍຕໍ່ຜູ້ມີຜົນງານພິການ ແລະ ຜູ້ສູງອາຍຸ ກະຊວງແຮງງານ ແລະ ສະຫວັດດີການສັງຄົມ, ທ່ານນາງ ຈັນເພັງ ສີວິລາ ອຳນວຍການສູນພັດທະນາແມ່ຍິງພິການລາວ, ໂດຍການເຂົ້າຮ່ວມຂອງທ່ານຜູ້ຕາງໜ້າຫ້ອງການສຶກສາ, ຫ້ອງການແຮງງານ ແລະ ສະຫວັດດີການສັງຄົມ, ສະຫະພັນແມ່ຍິງ, ຫ້ອງວ່າການປົກຄອງເມືອງຫາດຊາຍຟອງ, ນາຍບ້ານດົງໂພສີ, ນັກຂ່າວເມືອງຫາດຊາຍຟອງ, ທ່ານຜູ້ຕາງໜ້າບໍລິສັດດີດີດີ ແລະ ນັກຮຽນຝຶກອົບຮົມເຂົ້າຮ່ວມ. ການຝຶກອົບຮົມຊຸດທີ 18 ນີ້ໄດ້ເລີ່ມແຕ່ວັນທີ 25 ກັນຍາ ປີ 2018 ແລະ ໄດ້ສິ້ນສຸດລົງໃນວັນທີ 29 ພຶດສະພາ ປີ 2019 ນີ້. ໄດ້ຮັບການສະໜັບສະໜູນຈາກອົງການ Bestic Foundation. ການຝຶກອົບຮົມໃນຄັ້ງນີ້ມີນັກຮຽນເຂົ້າຮ່ວມຝຶກອົບຮົມ 27 ຄົນ, ເຊິ່ງມາຈາກ 10 ແຂວງ, ໃນນັ້ນມີຫຼາຍຊົນເຜົ່າ ແລະ ມີສາມປະເພດພິການຄື ພິການທາງດ້ານການໄດ້ຍິນ, ພິການທາງດ້ານສາຍຕາ ແລະ ພິການທາງດ້ານຮ່າງກາຍ. ການຝຶກອົບຮົມໃນຄັ້ງນີ້ມີສາມສາຂາ ແລະ ຫ້າວິຊາຮຽນຄື ໜຶ່ງ ສາຂາການຝຶກອົບຮົມຕັດຫຍິບເສື້ອຜ້າ, ສອງ ສາຂາການຝຶກອົບຮົມຄອມພິວເຕີ, ສາມ ສາຂາການຝຶກອົບຮົມຕ່ຳຫູກ. ຫ້າວິຊາຮຽນມີຄື ວິຊາຮຽນພາສາອັງກິດ, ວິຊາຮຽນພັດທະນາສັງຄົມ, ວິຊາບັນຊີ ແລະ ການເຮັດທຸລະກິດ ແລະ ວິຊາພາສາລາວ. ໃນການຮຽນວິຊາໄດ້ແບ່ງອອກເປັນສອງພາກຄື ພາກທິດສະດີ ແລະ ພາກປະຕິບັດຕົວຈິງ. ຜ່ານສະຫຼຸບລາຍງານໃນໄລຍະການຝຶກອົບຮົມເຫັນໄດ້ວ່າ ມີທັງຈຸດດີ, ຈຸດອ່ອນ, ຂໍ້ຄົງຄ້າງ ແລະ ອຸປະສັກຕ່າງໆໃນການຝຶກອົບຮົມ, ແຕ່ນັກຮຽນກໍຕັ້ງໃຈເອົາໃຈໃສ່ໃນການຮ່ຳຮຽນຜ່ານຜ່າອຸປະສັກຕ່າງໆ ຈົນໄດ້ຮັບຜົນສຳເລັດ. ເຖິງແມ່ນຮ່າງກາຍຈະພິການ ແຕ່ໃຈບໍ່ໄດ້ພິການ, ມີຄວາມບຸກບືນຮ່ຳຮຽນເພື່ອພັດທະນາຕົນເອງ, ເພື່ອປະກອບອາຊີບຫາລາຍໄດ້, ສາມາດຊ່ວຍເຫຼືອຕົນເອງໄດ້. ນັ້ນມັນສະແດງເຖິງຄວາມສາມາດຂອງຄົນພິການກໍສາມາດເຮັດໄດ້. ພາຍໃນພິທີມອບຮັບໃບຢັ້ງຢືນ, ບັນດາແຂກທີ່ເຂົ້າຮ່ວມໄດ້ຮັບຟັງຜ່ານບົດລາຍງານການຝຶກອົບຮົມໂດຍຄູຝຶກພາຍໃນສູນ. ຕໍ່ຈາກນັ້ນຜ່ານບົດສະຫຼຸບລາຍງານການເຄື່ອນໄຫວ 1 ປີຜ່ານມາຂອງສູນ ໂດຍອຳນວຍການສູນພັດທະນາແມ່ຍິງພິການລາວ. ຕໍ່ຈາກນັ້ນທ່ານ ຄຳປິງ ແສງຕ່າງນາລາດ ກໍໄດ້ຂຶ້ນມອບຮັບໃບຢັ້ງຢືນໃຫ້ແກ່ນັກຮຽນຊຸດທີ 18 ຂອງສູນພັດທະນາແມ່ຍິງພິການລາວ. ນອກຈາກນັ້ນກໍຍັງໄດ້ມອບຮັບອຸປະກອນເຄື່ອງຕ່ຳຫູກໃຫ້ແກ່ນັກຮຽນ ໂດຍທ່ານນາງ ຈັນເພັງ ສີເວລາ ອຳນວຍການສູນ. ທ່ານຫົວໜ້າກົມນະໂຍບາຍຕໍ່ຜູ້ມີຜົນງານພິການ ແລະ ຜູ້ອາຍຸສູງ ກໍໄດ້ໃຫ້ຄຳໂອວາດແກ່ນັກຮຽນຊຸດທີ 18. ຕາງໜ້ານັກຮຽນກໍໄດ້ຂຶ້ນຮັບເອົາຄຳໂອວາດ. ພິທີມອບຮັບໃບຢັ້ງຢືນໃຫ້ແກ່ນັກຮຽນຊຸດທີ 18 ທີ່ສູນພັດທະນາແມ່ຍິງພິການລາວ ແມ່ນໄດ້ຮັບຜົນສຳເລັດຕາມເປົ້າໝາຍທີ່ໄດ້ວາງໄວ້ ໃນວັນທີ 30 ຫາວັນທີ 31 ພຶດສະພາ ປີ 2019 ຢູ່ທີ່ວິທະຍາໄລສ້າງຄູດົງຄຳຊ້າງ ໄດ້ມີການຈັດຝຶກອົບຮົມສິດ ແລະ ຄວາມສະເໝີພາບຂອງຄົນພິການໃຫ້ກັບນັກສຶກສາ ວິທະຍາໄລສ້າງຄູດົງຄຳຊ້າງ ໂດຍການເປັນປະທານຂອງທ່ານນາງ ສິງທອງ ສີສະຫວັດ ຫົວໜ້າຫ້ອງການສົ່ງເສີມວິຊາການວິທະຍາໄລສ້າງຄູດົງຄຳຊ້າງ, ທ່ານ ທອງຈັນ ດວງມາລາໄລ ປະທານສະມາຄົມຄົນພິການແຫ່ງຊາດລາວ, ໂດຍການເຂົ້າຮ່ວມຂອງທີມງານຄູຝຶກສິດທິ ແລະ ຄວາມສະເໝີພາບຂອງຄົນພິການ, ນັກສຶກສາວິທະຍາໄລສ້າງຄູດົງຄຳຊ້າງເຂົ້າຮ່ວມ. ຈຸດປະສົງໃນການຈັດຝຶກອົບຮົມ ແມ່ນເພື່ອເພີ່ມທະວີຄວາມຮັບຮູ້ ໃຫ້ກັບນັກສຶກສາກ່ຽວກັບສິດທິ ແລະ ຄວາມສະເໝີພາບຂອງຄົນພິການ, ເພື່ອປ່ຽນແປງທັດສະນະຄະຕິ, ພຶດຕິກຳຂອງສັງຄົມ, ຂອງບຸກຄົນ, ເຂົ້າໃຈໃນທາງດ້ານລົບໃຫ້ເປັນທາງດ້ານບວກຫຼາຍຂຶ້ນ, ເພື່ອກະຕຸກຍູ້ເພີ່ມທະວີຄວາມເຂົ້າໃຈກ່ຽວກັບສິດທິ ແລະ ຄວາມສະເໝີພາບຂອງຄົນພິການ, ສະໜັບສະໜູນໃຫ້ຄົນພິການມີສ່ວນຮ່ວມໃນວຽກງານເສດຖະກິດ ແລະ ສັງຄົມຫຼາຍຂຶ້ນ. ການຝຶກອົບຮົມໃນຄັ້ງນີ້ ທີມງານຄູຝຶກສິດທິ ແລະ ຄວາມສະເໝີພາບຂອງຄົນພິການ ຂອງສະມາຄົມຄົນພິການແຫ່ງຊາດລາວ ໄດ້ຂຶ້ນນຳສະເໜີໃຫ້ນັກສຶກສາໄດ້ຮັບຮູ້ເຖິງສົນທິສັນຍາສາກົນວ່າດ້ວຍສິດທິຂອງຄົນພິການ ແລະ ກົດໝາຍວ່າດ້ວຍຄົນພິການໂດຍຫຍໍ້, ການນຳສະເໜີປະເພດຄົນພິການ, ຄວາມເປັນພິການ, ສາເຫດ ແລະ ການປ້ອງກັນຄວາມເປັນພິການ, ລັກສະນະສະເພາະ, ນິໄສໃຈຄໍ, ຄວາມຕ້ອງການຂອງຄົນພິການ ແລະ ຄົນບໍ່ເປັນພິການ, ຄວາມຊິນເຄີຍທີ່ມີຕໍ່ຄົນພິການໂດຍການຫຼິ້ນເກມ. ໄດ້ມີການນຳສະເໜີ ບົດຮຽນກ່ຽວກັບວົງຈອນການຈຳແນກ ແລະ ສິ່ງກີດຂວາງຫຼັກໆທີ່ມີຕໍ່ກັບຄົນພິການ ໃນກໍລະນີສຶກສາໂດຍແບ່ງກຸ່ມຄົ້ນຄວ້າ. ທາງທີມງານຄູຝຶກສິດທິ ແລະ ຄວາມສະເໝີພາບຂອງຄົນພິການ ໄດ້ນຳພານັກສຶກສາວິທະຍາໄລສ້າງຄູດົງຄຳຊ້າງ ເຮັດກິດຈະກຳສາທິດຄວາມເປັນພິການແຕ່ລະປະເພດ ເຊັ່ນ ການສາທິດໃຊ້ລໍ້ເລື່ອນ ແລະ ໄມ້ຄ້ຳເທົ້າ ເພື່ອໃຫ້ນັກສຶກສາໄດ້ຮັບຮູ້ເຖິງຄວາມເປັນພິການທາງດ້ານຮ່າງກາຍ, ການນຳໃຊ້ຜ້າມັດຕາເພື່ອຢາກໃຫ້ຮັບຮູ້ເຖິງຄວາມເປັນພິການທາງດ້ານສາຍຕາ ແລະ ຕໍ່ຈາກນັ້ນກໍໄດ້ສະຫຼຸບເຖິງການສາທິດ ໂດຍຖາມເຖິງຄວາມຮູ້ສຶກຂອງນັກສຶກສາວ່າມີຄວາມຫຍຸ້ງຍາກ ແລະ ລຳບາກແນວໃດຕໍ່ກັບຄວາມເປັນພິການແຕ່ລະປະເພດ. ຕໍ່ຈາກນັ້ນທີມງານຄູຝຶກໄດ້ນຳສະເໜີບົດຮຽນກ່ຽວກັບວິເຄາະສິດໃນການເຂົ້າເຖິງການສຶກສາຂອງຄົນພິການ, ການມີວຽກເຮັດງານທຳ, ການເຂົ້າເຖິງຂໍ້ມູນຂ່າວສານ ແລະ ການມີສ່ວນຮ່ວມຂອງຄົນພິການ, ການລິເລີ່ມໃຫ້ຄົນພິການໃຫ້ມີສ່ວນຮ່ວມ. ຕໍ່ຈາກນັ້ນກໍໄດ້ນຳສະເໜີບົດຮຽນກ່ຽວກັບແນວທາງຂອງສິດທິມະນຸດຕໍ່ກັບຄວາມເປັນພິການ ແລະ ການພັດທະນາ, ການລິເລີ່ມໃຫ້ຄົນພິການມີສ່ວນຮ່ວມ, ວິທີການເຊື່ອມສານວຽກງານຂອງຄົນພິການ ແລະ ການຊ່ອຍເຫຼືອຄົນພິການໃນເບື້ອງຕົ້ນ. ສຸດທ້າຍກໍໄດ້ມີການສະຫຼຸບ ແລະ ປະເມີນຜົນຫຼັງຈາກການຝຶກອົບຮົມໂດຍທ່ານ ທອງຈັນ ດວງມະລາໄລ ປະທານສະມາຄົມຄົນພິການແຫ່ງຊາດລາວ ແລະ ກໍໄດ້ກ່າວປິດການຝຶກອົບຮົມໃນຄັ້ງນີ້. ມາເຖິງໄລຍະສຸດທ້າຍຂອງທາງລາຍການ ກໍຂໍຂອບໃຈທ່ານຜູ້ຊົມ ແລະ ສະມາຊິກຄົນພິການທີ່ໃຫ້ກຽດຕິດຕາມຮັບຊົມລາຍການຂອງພວກເຮົາ. ຂໍຂອບໃຈເປັນພິເສດມາຍັງໂທລະພາບແຫ່ງຊາດລາວ ທີ່ເອື້ອອຳນວຍໃຫ້ລາຍການຂອງພວກເຮົາຕະຫຼອດມາ. ມາຮອດນີ້ ວິລະໄຊ ຄົນມົນຕີ ພ້ອມດ້ວຍທີມງານ ຂໍລາທ່ານຜູ້ຊົມ ແລະ ສະມາຊິກຄົນພິການໄປພຽງເທົ່ານີ້. ມາພົບກັນໃໝ່ໃນເທື່ອໜ້າ ວັນເວລາດຽວກັນນີ້. ສຳລັບມື້ນີ້ຂໍກ່າວຄຳວ່າ ສະບາຍດີ.